ສູນພັດທະນາສີມືແຮງງານ ແລະ ຈັດຫາງານຫ້ວຍຫົງ ຈັດງານສະເໜ່ສິນຕາມຸກ ເພື່ອເປັນການຮັກສາເຕັກນິກການຕ່ຳລາຍຕາມຸກໄວ້ໃນຜືນຜ້າ ແລະ ສິນທີ່ຕ່ຳຈາກສີມືຄົນລາວ ໃຫ້ຄົງຢູ່ກັບວັດທະນະທຳລາວຕະຫຼອດໄປ. ງານສະເໜ່ສິນຕາມຸກ ການຮັກສາເຕັກນິກການຕ່ຳລາຍຕາມຸກ ຈັດຂຶ້ນໃນລະຫວ່າງວັນທີ 14 ຫາ 15 ມີນາ 2025 ຢູ່ທີ່ສູນພັດທະນາສີມືແຮງງານ ແລະ ຈັດຫາງານບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມເປັນປະທານເປີດງານຂອງທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວ, ທ່ານນາງ ຈັນຖະໜອມ ສຸກຂະເສີມ ຕາງໜ້າຈາກກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນນະແສງ ຕາງໜ້າຈາກສະວີດຟັນ, ທ່ານນາງ ແສງມະນີ ວົງສີປະສົມ ຜູ້ຈັດການສູນພັດທະນາສີມືແຮງງານ ແລະ ຈັດຫາງານຫ້ວຍຫົງ, ມີບັນດາຕາງໜ້າຈາກກະຊວງທີ່ກ່ຽວຂ້ອງ, ສະມາຄົມຫັດຖະກຳລາວ, ຜູ້ປະກອບການ ແລະ ຄະນະຈັດງານເຂົ້າຮ່ວມ. ໂດຍໃນມື້ເປີດງານວັນທີ 14 ມີນາ ແມ່ນໄດ້ມີການສະແດງສິລະປະຂອງນ້ອງນ້ອຍນັກຮຽນຈາກໂຮງຮຽນຮວງເຂົ້າ ແລະ ການເດີນແບບຂອງນາງແບບນ້ອງນ້ອຍເຍົາວະຊົນທີ່ສວມໃສ່ຊຸດຜ້າສິ້ນຂອງລາວໃນລວດລາຍຕ່າງໆ ທີ່ມີຄວາມໜ້າຮັກ ແລະ ຄວາມສວຍງາມ ໃຫ້ຜູ້ເຂົ້າຮ່ວມງານໄດ້ຮັບຊົມການສະແດງ ແລະ ການນຸ່ງຖືແບບເອກະລັກຂອງລາວ. ຈາກນັ້ນ, ທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວ ໄດ້ຂຶ້ນກ່າວເປີດງານວ່າ, ສະມາຄົມຫັດຖະກຳລາວຖືວ່າສູນພັດທະນາສີມືແຮງງານ ແລະ ຈັດຫາງານບ້ານຫ້ວຍຫົງ ແມ່ນເພື່ອນຮ່ວມງານທີ່ໃກ້ຊິດ ແລະ ສະໜິດສະໜົມກົມກຽວຂອງສະມາຄົມຫັດຖະກຳລາວ, ເພາະວ່າຈຸດປະສົງ ແລະ ກິດຈະກຳຂອງສູນພັດທະນາສີມືແຮງງານ ແລະ ຈັດຫາງານບ້ານຫ້ວຍຫົງ ແມ່ນເພື່ອຊ່ວຍເຫຼືອແມ່ຍິງຜູ້ດ້ອຍໂອກາດ, ຜູ້ພິການ ແລະ ທຸກຍາກ ໃຫ້ມີອາຊີບ, ມີວຽກເຮັດງານທຳ ແລະ ມີລາຍຮັບສາມາດກຸ້ມຕົນເອງ. ພ້ອມກັນນັ້ນ, ສູນພັດທະນາສີມືແຮງງານ ແລະ ຈັດຫາງານບ້ານຫ້ວຍຫົງ ຍັງປະຕິບັດໜ້າທີ່ໃນການອະນຸລັກ ແລະ ສົ່ງເສີມວຽກງານຫັດຖະກຳອີກດ້ວຍ, ເຊິ່ງຈຸດປະສົງ ແລະ ກິດຈະກຳດັ່ງກ່າວ ໄດ້ເປັນພາກສ່ວນໜຶ່ງຂອງພາລະບົດບາດໜ້າທີ່ຂອງສະມາຄົມຫັດຖະກຳລາວ. ງານວາງສະແດງຜະລິດຕະພັນຫັດຖະກຳພາຍໃຕ້ຫົວຂໍ້ ສະເໜ່ສິນຕາມຸກ ການຮັກສາເຕັກນິກການຕ່ຳລາຍມຸກ ແມ່ນມີຄວາມໝາຍ ແລະ ມີຄຸນຄ່າສູງຕໍ່ການອະນຸລັກ ແລະ ສົ່ງເສີມວຽກງານຫັດຖະກຳ, ໂດຍສະເພາະແມ່ນໃນຂະແໜງແຜ່ນແພ, ຕ່ຳຫູກ, ເຂັນຝ້າຍ ແລະ ປູກໝອນລ້ຽງມ້ອນ. ພ້ອມກັນນີ້ຍັງເປັນການວາງສະແດງຜະລິດຕະພັນໃນການແລກປ່ຽນບົດຮຽນ, ປະສົບການ ລະຫວ່າງຊາວຊ່າງຫັດຖະກຳ ແລະ ຜູ້ປະກອບການທຸລະກິດກະສິກຳອີກດ້ວຍ. ຈາກນັ້ນ, ພາຍໃນງານ, ທ່ານນາງ ແສງມະນີ ວົງສີປະສົມ ຜູ້ຈັດການສູນພັດທະນາສີມືແຮງງານ ແລະ ຈັດຫາງານຫ້ວຍຫົງ ໄດ້ລາຍງານ ແລະ ໃຫ້ສຳພາດຕໍ່ສື່ມວນຊົນວ່າ, ງານສະເໜ່ສິນຕາມຸກ ແລະ ການຮັກສາເຕັກນິກການຕ່ຳລາຍຕາມຸກຄັ້ງນີ້ ແມ່ນເປັນຄັ້ງທຳອິດ ຫຼັງຈາກໄດ້ຮັບທຶນສະໜັບສະໜູນຈາກໂຄງການສະວີດຟັນ ເພື່ອຈັດຝຶກອົບຮົມພັດທະນາສີມືແຮງງານໃຫ້ແກ່ປະຊາຊົນໃນການຕ່ຳສິນລາຍຕາມຸກໃນໄລຍະຜ່ານມາ ແລະ ຈັດການແຂ່ງຂັນເພື່ອເປັນການອະນຸລັກໃນການຕ່ຳສິນຕາມຸກ, ເຊິ່ງເປັນສິນທີ່ມີຄວາມງົດງາມຈາກລາຍຕາມຸກມາຕັ້ງແຕ່ສະໄໝບູຮານ ທີ່ມີຕົ້ນກຳເນີດມາຈາກຊາວແຂວງຫົວພັນ ເພື່ອນຳມາຟື້ນຟູໃຫ້ສັງຄົມ ກໍຄືປະຊາຊົນທັງພາຍໃນ ແລະ ສາກົນ ໄດ້ຮັບຮູ້ຫຼາຍຂຶ້ນ. ໃນນີ້ສຳລັບການຈັດງານທັງສອງວັນ ຄືວັນທີ 14 ຫາ 15 ມີນານີ້ ແມ່ນຈະລວມມີຫຼາຍກິດຈະກຳເພື່ອນຳສະເໜີຜູ້ທີ່ເຂົ້າມາຮ່ວມງານ ເປັນຕົ້ນແມ່ນການວາງສະແດງຜ້າອະນຸລັກ, ຜ້າເກົ່າ ແລະ ນຳສະເໜີກິດຈະກຳການຍ້ອມສີ, ການຕ່ຳຫູກສິນລາຍຕາມຸກ ໃນແຕ່ລະຂັ້ນຕອນ ຈົນກວ່າຈະກາຍເປັນສິນຄ້າອອກມາຈຳໜ່າຍ. ມື້ນີ້ເຮົາໄດ້ຈັດງານເພື່ອສະເໜ່ຕາມຸກ ເພື່ອສົ່ງເສີມການອະນຸລັກການຕ່ຳຕາມຸກ, ຊຶ່ງຕາມຸກເປັນສິນທີ່ງົດງາມ ແລະ ເທື່ອນີ້ເປັນຄັ້ງທຳອິດທີ່ສູນເຮົາໄດ້ຈັດຂຶ້ນເພື່ອສະເໜ່ຕາມຸກໂດຍສະເພາະ, ຊຶ່ງເຮົາໄດ້ທຶນຈາກສະວີດຟັນມາເຮັດການຝຶກອົບຮົມໃນສອງຊຸດ ແລະ ຊຸດທີໜຶ່ງແມ່ນຍ້ອມສີທຳມະຊາດເນາະ. ໂດຍຊຸດນີ້ແມ່ນເຮົາເຖິງມີການແຂ່ງຂັນສິນຕາມຸກ ແລ້ວກໍໃຫ້ເປັນການຟື້ນຟູສິນຕາມຸກໃຫ້ນິຍົມຫຼາຍຂຶ້ນໃນປະເທດເຮົາເນາະ. ເທື່ອນີ້ເຮົາຫັ້ນຈັດງານສອງມື້ເນາະ ແລະ ຢາກໃຫ້ມາຊົມຫັ້ນມີ ເຮົາຈະມີໂຊຜ້າອະນຸລັກ ຜ້າເກົ່າ ຊຶ່ງມີທັງສິນຕາມຸກ ແລະ ຜ້າອະນຸລັກຂອບມຸ້ງແມ່ນຫຍັງຕ່າງໆ ຢູ່ໃນນີ້ນຳ ແລະ ກິດຈະກຳຫັ້ນຈະມີຍ້ອມສີ, ຕ່ຳຫູກ, ຊຶ່ງວ່າທ່ານເຂົ້າມາແລ້ວທ່ານຈະໄດ້ມີເຫັນກິດຈະກຳຈັ່ງຊີ້ເນາະ. ເຖິງວ່າງານຈະເປັນ 2 ມື້ກໍຈິງເນາະ, ແຕ່ເຮົາຫັ້ນຈະເປີດວາງສະແດງຜ້ານີ້ ຕາມຸກນີ້ໄວ້ຈົນເຖິງທ້າຍເດືອນ 4 ທ່ານສາມາດເຂົ້າມາຢ້ຽມຢາມຊົມໄດ້ຕະຫຼອດເນາະ. ທາງເຮົາແມ່ນເປີດມື້ວັນຈັນຮອດວັນເສົາ ແລ້ວກໍ 9 ໂມງຫາ 5 ໂມງເນາະ, ເຊີນໄດ້ເລີຍເນາະ. ນອກຈາກການຈັດງານ 2 ວັນດັ່ງກ່າວແລ້ວ, ຜູ້ທີ່ມີຄວາມສົນໃຈ ຫຼື ພໍ່ແມ່ປະຊາຊົນທົ່ວໄປ ຍັງສາມາດເຂົ້າໄປທ່ຽວຊົມຜະລິດຕະພັນໄດ້, ເຊິ່ງທາງສູນຍັງຈະມີການວາງສະແດງຜ້າສິ້ນ ແລະ ຜະລິດຕະພັນໄວ້ຈົນເຖິງເດືອນເມສາ ປີ 2025 ຫຼື ຖ້າຫາກວ່າປະຊາຊົນທ່ານໃດຢາກຈະເຂົ້າຮ່ວມຝຶກອົບຮົມກັບສູນພັດທະນາສີມືແຮງງານ ແລະ ຈັດຫາງານຫ້ວຍຫົງ ກ່ຽວກັບການຕ່ຳສິ້ນລາຍຕາມຸກເພື່ອສ້າງອາຊີບ ຫຼື ເພີ່ມທັກສະການສ້າງລາຍຮັບໃຫ້ແກ່ຕົນເອງ ແລະ ຄອບຄົວ, ແມ່ນຍັງສາມາດເຂົ້າຮ່ວມໄດ້. ສະຖານທີ່ຕັ້ງຢູ່ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຫຼື ສາມາດຕິດຕໍ່ສອບຖາມໄດ້ທີ່ເບີ 020 5499 1115.